ເຮົາກໍອຸກໃຈແທນໝູ່ຢູ່ ຄວາມໝາຍວ່າຊິໄປຢູ່ໃສ ແບບເຮົາກໍຫຼິ້ນນຳກັນຕະຫຼອດ ເຮົາຮູ້ສະຖານະການ ແບບເປັນກໍເປັນຕອນຫາເງິນບໍ່ໄດ້ເນາະ. ແມ່ນໆ ເພາະວ່າມັນເປັນອັນນີ້ ຄື ຖ້າຄືປີກາຍປີຊືນນີ້ນະ ເຮົາພໍມີເງິນຢູ່ຕິດໂຕແດ່ປະມານ 6-7 ໝື່ນແຕ່ເກົ່າຫັ້ນນະ ແລະ ຄັນຢູ່ວ່ານ້ຳຖ້ວມນ້ຳນີ້ນະ ເຮົາກໍຍັງພໍຈຸນເຈືອໄດ້ ແຕ່ວ່າຄຸມື້ນີ້ເວົ້າອີ່ຫຼີ ເງິນຄຳກໍຫາຍາກ ແທບຈະບໍ່ໄດ້ເລີຍນະ ຄັນຊິວ່າກະ ແລະ ມາເຈີເຫດນ້ຳຖ້ວມນີ້ ນ້ຳຖ້ວມນີ້ຄື ກໍ່ສາເຫດທີ່ເຮົາບໍ່ມີນີ້ຄືຫຍັງ ຄືໜຶ່ງມານີ້ ຢູທູບເຮົານີ້ມັນຖ່າຍ ແລ້ວກະວິວກໍບໍ່ຄືແຕ່ກີ້ ຄົນເບິ່ງບໍ່ຫຼາຍຈັ່ງຊີ້. ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໃຈເນາະ ກໍຄືມື້ນີ້ພີ່ນ້ອງເອີຍ ບ່າວໃຈຊິມາຖາມບ່າວບິນລີ ເລື່ອງການຢູ່ອາໄສຜູ້ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ຖືວ່າໜັກໜາສາຫັດພໍສົມຄວນພີ່ນ້ອງ. ພໍດີບ່າວບິນລີມາເນາະ. ຖ່າຍຄລິບບໍ່? ສະບາຍດີພີ່ນ້ອງ ສະບາຍດີ. ໂອ້ ສ່ຽວ ຈັ່ງໃດວ່າສ່ຽວເນາະ ຜູ້ປະສົບໄພໄດ໋ນີ້ທຸກຄົນເອີຍ. ຫາກໍອອກມາແຕ່ບ້ານພີ່ນ້ອງເນາະ ຫາກໍອອກມາແຕ່ບ້ານເຮົາເອງແຫຼະ. ມັນເຈື່ອນ ແບບຕາຝັ່ງເຈື່ອນ ແບບວ່າ ແບບຄົນໃນບ້ານນະ ທີ່ວ່າແບບຄົນໜີນຳກໍບໍ່ທັນ ນ້ຳມາໄວ ຊົ່ວໂມງໜຶ່ງນ້ຳຂຶ້ນເລີຍ. ແຕ່ເພິ່ນຢູ່ຕັ້ງແຕ່ພໍ່ເຖົ້າເພິ່ນຢູ່ນັ້ນ ເພາະວ່າຕັ້ງແຕ່ອາຍຸຈົນເຖົ້າ 40-50 ປີ ລາວວ່າບໍ່ເຄີຍເຫັນ ລາວວ່າແບບນີ້. ແຕ່ວ່າໂຕນ້ຳຖ້ວມນີ້ ມັນກໍບໍ່ແມ່ນບັນຫາໃຫຍ່ດອກ ບັນຫາໃຫຍ່ກໍຄືຕາຝັ່ງເຈື່ອນຕອນນີ້ນະ. ຄືມັນມາສອງເດ້ງ. ແມ່ນ. ໜຶ່ງນີ້ນ້ຳຖ້ວມນີ້ ນ້ຳລົງແລ້ວປັດຈຸບັນນີ້. ແມ່ນ. ແຕ່ວ່າເຮືອນເຮົານະຕັ້ງຢູ່ແຄມນ້ຳເຊໂຈນເດ້ ແລ້ວເວລານ້ຳລົດນີ້ ດຽວນີ້ຕາຝັ່ງເຈື່ອນນະ ມື້ກ່ອນນີ້ເຮົາບໍ່ໄດ້ນອນເລີຍ. ເຮົາຂົນເຄື່ອງຫຼົບອອກຫຼົບເຂົ້າ ຫຼົບອອກຫຼົບເຂົ້າຢູ່ຫັ້ນ. ໄປ ມານັ່ງລົມກັນເທື່ອຊະ. ນັ່ງໃນບໍ່? ນັ່ງນີ້ກໍໄດ້. ໂອ້ຍ ພີ່ນ້ອງເອີຍ ໄດ້ນັ່ງລົມກັນບໍ່? ນັ່ງນີ້ລະ ເຊີນນັ່ງໃນປະຕູແຫຼະ. ໂອ້ ເຮົາກໍອຸກໃຈແທນໝູ່ຢູ່ ຄວາມໝາຍວ່າຊິໄປຢູ່ໃສ ແບບເຮົາກໍຫຼິ້ນນຳກັນຕະຫຼອດ ເຮົາຮູ້ສະຖານະການ ແບບເປັນກໍເປັນຕອນຫາເງິນບໍ່ໄດ້ເນາະ. ແມ່ນໆ ເພາະວ່າມັນເປັນອັນນີ້ ຄື ຖ້າຄືປີກາຍປີຊືນນີ້ນະ ເຮົາພໍມີເງິນຢູ່ຕິດໂຕແດ່ປະມານ 6-7 ໝື່ນແຕ່ເກົ່າຫັ້ນນະ ແລະ ຄັນຢູ່ວ່ານ້ຳຖ້ວມນ້ຳນີ້ນະ ເຮົາກໍຍັງພໍຈຸນເຈືອໄດ້ ແຕ່ວ່າຄຸມື້ນີ້ເວົ້າອີ່ຫຼີ ເງິນຄຳກໍຫາຍາກ ແທບຈະບໍ່ໄດ້ເລີຍນະ ຄັນຊິວ່າກະ ແລະ ມາເຈີເຫດນ້ຳຖ້ວມນີ້ ນ້ຳຖ້ວມນີ້ຄື ກໍ່ສາເຫດທີ່ເຮົາບໍ່ມີນີ້ຄືຫຍັງ ຄືໜຶ່ງມານີ້ ຢູທູບເຮົານີ້ມັນຖ່າຍ ແລ້ວກະວິວກໍບໍ່ຄືແຕ່ກີ້ ຄົນເບິ່ງບໍ່ຫຼາຍຈັ່ງຊີ້ ແລະ ມັນເຮັດໃຫ້ເຮົານະ ແບບວ່າລາຍໄດ້ບໍ່ເຂົ້າມານະ ຍອດວິວບໍ່ໄດ້ ມັນກໍມີຜົນກະທົບເບິດ. ແມ່ນ ມີ FC ຖາມໃຈວ່າ ຄືບໍ່ໄດ້ຈຸນເຈືອແບບຊາວບົງຊາວບ້ານນະ. ແມ່ນ ຄືເຂົາເຈົ້າກໍຖາມເຮົາຢູ່ ເຂົາເຈົ້າກໍ ຄືຊາວບ້ານເພິ່ນກໍມາຫາຢູ່ໄດ໋ວ່າ ເອີ ເຈົ້າຊ່ວຍແດ່ ຖ່າຍແບບນີ້ແບບນີ້ໄດ້ບໍ່ ຫຼືວ່າຊ່ວຍ ເຮົາກໍເວົ້າຕາມຕົງວ່າ ເຮົາເອງກໍປະສົບໄພຄືກັນ ເຮົາວ່າຄຸມື້ນີ້ ເຮົາກໍເວົ້າຕາມຄວາມເປັນຈິງຫັ້ນນະ ວ່າຢູທູບເຮົາມັນບໍ່ຄືແຕ່ກີ້ແລ້ວ ເຮົາວ່າ ຄືແຕ່ກີ້ມີຄົນເບິ່ງຫຼາຍ ມັນມີລາຍໄດ້ ເຮົາຍັງຊ່ວຍໄດ້ຢູ່ ແຕ່ວ່າຄືຄຸມື້ນີ້ ເຮົາບໍ່ລອດແລ້ວ ຄຸມື້ນີ້ເຮົາເອງກໍ ແບບ ແຕ່ວ່າເຮົາໄປຖ່າຍຢູ່ຫັ້ນນະ ແຕ່ພີ່ນ້ອງນະເຮີ້ຍ ແຕ່ພີ່ນ້ອງນະ ຄົນຮູ້ຈັກເພິ່ນມາຂໍນະ ຊ່ວຍນະ ຊ່ວຍນີ້ຕົວນີ້ ແຕ່ເກົ່າບັດເຮົາໃຫ້ໄດ້ສ່ຽວ ເຂົາເຈົ້າມານີ້ ເອີ ແນວນັ້ນນີ້ ເຮົາຊ່ວຍໂລດເດ້ ແຕ່ວ່າບັດນີ້ເພິ່ນກໍລຳບາກມາຊ່ວຍ ແລ້ວເຮົາເອງກັບຢູທູບມັນບໍ່ມີຍອດວິວ ຍອດວິວບໍ່ຫຼາຍນະສ່ຽວ ຍອດວິວບໍ່ຫຼາຍ ສອງມາກໍມັນກໍມີຫຼາຍໆຢ່າງ ມັນກໍເລີຍເຮັດໃຫ້ເຮົາແບບລຳບາກໃຈແຮງສ່ຽວ. ແມ່ນ ແລ້ວບັດນີ້ບັນຫາຂອງມັນທີ່ຈະເຈີໄວໆນີ້ຄືຕາຝັ່ງມັນເຈື່ອນ ວາງແຜນຊິໄປຢູ່ໃສບັດນີ້ ມັນ ເຮົາບໍ່ຄາດເບິ່ງນີ້ ເພາະຕອນນີ້ມັນເປັນຕົ້ນປີຢູ່ໃດ໋ ພາຍຸນີ້ຍັງຊິເຂົ້າມາຫຼາຍໆລູກຢູ່ ເຮົາຍັງບໍ່ຮູ້ວ່າມື້ໃດ ແຕ່ວ່າເລື່ອງເຈື່ອນຮອດເຮືອນນີ້ມີໂອກາດສູງ ຄ່ອນຂ້າງຈະສູງ ເພາະມັນອ້ອມໝົດແລ້ວເດ້ເນາະ ທາງຂ້າງ ທາງເໜືອກະມັນຖະຫຼົ່ມເຂົ້າມາແລ້ວ ທາງໃຕ້ເຮືອນກະຖະຫຼົ່ມ ສະແດງວ່າເຮືອນໂຕນີ້ຢູ່ທາງກາງແລ້ວດຽວນີ້ນະ ກາງ ກໍຄືສອງຝັ່ງນະມັນແຍ່ມາເບິດແລ້ວ ມັນແຍ່ມາເບິດແລ້ວ ແລ້ວປັດຈຸບັນນີ້ຄືເຮົານັ້ນຍັງຕັດສິນໃຈບໍ່ໄດ້ ຍັງອຸກໃຈຢູ່ນີ້ ອຸກໃຈວ່າ ຄັນແມ່ນວ່າມັນຊອກຮອດເຮືອນນີ້ນະ ເຮົາຊິໄປຢູ່ໃສນີ້ ເລື່ອງດິນ ເຮົາພໍມີດິນຢູ່ ເຮົາເຄີຍຊື້ດິນໄວ້ປີກາຍເດ້ ເຮົາເຄີຍອັດຄລິບຢູ່ ແຕ່ວ່າເລື່ອງເງິນທີ່ວ່າເຮົາຊິຍ້າຍອອກໄປ ຫຼືວ່າອັນນີ້ນີ້ ເຮົາຍັງບໍ່ມີຄຸມື້ນີ້ ເວົ້າຕົງໂລດ ຍອດວິວຢູທູບເຮົາມັນບໍ່ຫຼາຍເດ້ ເຮົາກໍບໍ່ໄດ້ມີອາຊີບອື່ນຢ່າງດຽວ ຄຸມື້ນີ້ເຮົາບໍ່ໄດ້ເຮັດອີ່ຫຍັງເລີຍ ມີແຕ່ວ່າເຮົາຖ່າຍຄລິບກໍ ເພາະນັ້ນຄືໂຕເຂົ້າໃຈແຫຼະ ຍອດວິວມັນບໍ່ດີ ເຮົາກໍບໍ່ສາມາດທີ່ຈະໄດ້ເງິນມາລ້ຽງຄອບຄົວໄດ້. ມັນເຮັດໃຫ້ເຮົາແບບລຳບາກໃຈແຮງເລີຍ ເວົ້າອີ່ຫຼີເລີຍ ແບບຄູ່ມື້ນີ້ລຳບາກໃຈແຮງເລີຍ ແບບບໍ່ຮູ້ຊິເຮັດແນວໃດເລີຍ ຕັດສິນໃຈນີ້ຍາກອີ່ຫຼີຄູ່ມື້ນີ້ ອຸກໃຈເດ້ເຮົາ. ມື້ກ່ອນນີ້ ມື້ວານນີ້ ໂຕເຫັນບໍ່ ເຮົາເຈັບຫົວ ເຮົາບອກເລີຍນະ ເຮົາເຈັບຫົວແລ້ວ ເຮົາໄປນອນເລີຍ ບໍ່ ເຮົາກິນຢາແລ້ວເຮົານອນເລີຍ. ເຮົານະແບບຄິດຫຼາຍນະ ຄິດຫຼາຍເລື່ອງນີ້ແຫຼະ ເລື່ອງເຮືອນແດ່ ແລ້ວກໍແບບສອງມາກັບເລື່ອງຢູທູບແດ່ ເລື່ອງໂຕນ້ຳຖ້ວມແຫຼະ ມັນຖ້ວມເຂົ້ານະດຽວ ມັນຖ້ວມເຂົ້າເຮົານະ ໂຕມາບໍ່ທັນແນ່ເນາະ ຂົນເຂົ້າເນາະ ກໍຄືເຂົ້າເປືອກນະ 10 ປາຍສອບ ມີນ້ຳປຽກໄປຫຼາຍເຕີບເດ້ ແຕ່ວ່ານ້ຳປຽກແຫຼະ ຊິເອົາໄປສີແຫຼະ ໄວໆນີ້ຊິເອົາໄປສີ ເພາະວ່າມັນຊິເນົ່າຊີ້. ນີ້ ໂຕນີ້ກໍບໍ່ປັນຫາດອກ ປັນຫາອຸກໃຈນີ້ນະ ມັນຫຼາຍຢ່າງມາລວມດ້ວຍກັນ. ໂຕເຂົ້າກິນນີ້ກໍນະ ປີນີ້ກໍບໍ່ຢາກກຸ້ມປານໃດເດ້ ເພາະວ່າໜຶ່ງມານີ້ເຂົ້າປຽກແດ່ ສອງມາເຂົ້າກໍເຫຼືອບໍ່ຫຼາຍ ມັນມີແຕ່ແນວເດີ ກໍເລີຍແບບ ກໍເລີຍປີນີ້ກໍເລີຍມາແວ່ຫຼິ້ນເບົາໃຈນະ ໂທຫາເພິ່ນພີ່ນ້ອງເອີຍ ພໍໄດ້ມາລົມກັນປຶກສາກັນນະ ວ່າຊິໄປທາງໃດຕໍ່. ບໍ່ຮູ້ຊິເຮັດແນວໃດ ເຮົາເວົ້າອີ່ຫຼີໂລດວ່າ ເຮົາຍອມຮັບວ່າປີນີ້ເຮົາອຸກໃຈແຮງ ອຸກໃຈເລື່ອງເຮືອນນີ້ແຫຼະ ເຮືອນບັດນີ້ນ້ຳຕາພັງເຈື່ອນເຂົ້າມາ ເຈື່ອນເຂົ້າມາ ເຊາະເຂົ້າມາ ເຂົ້າມາ ຄັນເຮົາມ້າງນີ້ມັນຕ້ອງໃຊ້ເງິນຫຼາຍເດ້ສ່ຽວ. ແມ່ນ ມ້າງນີ້ຕ້ອງໃຊ້ເງິນຫຼາຍ ແລ້ວກໍບັດນີ້ຈັກມື້ໃດເຮົາຊິມີເງິນໄປປຸກສ້າງໃໝ່ຫັ້ນນະ. ການທີ່ປຸກສ້າງເຮືອນໃໝ່ກໍມັນກໍບໍ່ແມ່ນເລື່ອງງ່າຍໆ ເພາະຖືກປະສົບບັນຫາຕອນຊ່ວງທີ່ພວກເຮົາປະສົບບັນຫາທາງດ້ານການເງິນແດ່ ບັນຫາຊີວິດພວກເຮົາແດ່ ແລ້ວມັນຄ່ອນຂ້າງຈະຍາກ. ບັດນີ້ຄືສິ່ງທີ່ສຳຄັນທີ່ສຸດ ຊິແກ້ບັນຫາແນວໃດບັດນີ້ນີ້ເນາະ ອັນນີ້ນີ້ແຫຼະ. ຄືເຮົານະ ແຕ່ເກົ່ານະ ຍັງພໍມີເງິນເກັບໄດ໋ສ່ຽວ. ອັນນີ້ເວົ້າແບບເປີດໃຈເລີຍ ບໍ່ຕົວະບໍ່ອຳເລີຍ ເວົ້າຕົງໆເລີຍ. ແຕ່ເກົ່ານະ ເຮົາມີເງິນເກັບແຫຼະ ມາຫວ່າງປີກາຍນີ້ ປີກາຍປີນີ້ ພໍເຮົາຖືກລົດຊົນແມ່ນບໍ່ ເຮົາໄປມຸກດາຫານ ໄປວຽງຈັນ ໄປນັ້ນໄປນີ້ ເຮົາໃຊ້ເງິນຈົນເງິນຕົ້ນໂຮມມານັ້ນໝົດ ໝົດ. ແຕ່ບັດນີ້ມາຖືກກັນຊ່ວງຢູທູບຖ່າຍ ແລ້ວກໍວິວບໍ່ຂຶ້ນ ຖ່າຍວິວບໍ່ຂຶ້ນ ກໍຄືແບບວ່າສ່ວນຫຼາຍນະ ຢາກເສຍແຕ່ຄ່ານ້ຳມັນນະສ່ຽວ. ຄືສົມມຸດວ່າມື້ນີ້ເຮົາເຕີມນ້ຳມັນນີ້ ປະມານ 1000 ບາດເນາະ ເຮົາຊິອອກໄປເລາະເບິ່ງໜໍ່ໝອກໜໍ່ໄມ້ຫຍັງຊີ້ນະ ຄືບາງເທື່ອກໍໄປກໍບໍ່ໄດ້ມີເຂົາເຈົ້າຂາຍໜໍ່ໄມ້ເນາະ ຕອກນຳທາງບໍ່ມີຄືແຕ່ເກົ່າອະເດ້. ມັນບາງບ່ອນນີ້ກໍເຮົາກໍເສຍເງິນລ້າໆໄດ້ ມື້ລະພັນ ມື້ລະພັນ ມັນຄືແຕ່ເກົ່ານັ້ນລາຍໄດ້ຍັງພໍໄດ້ ແຕ່ຄູ່ມື້ນີ້ເວົ້າອີ່ຫຼີເດ້ ຈົນຢາກໄຫ້ພຸ້ນແຫຼະ ເວົ້າກັນແຕ່ເທື່ອນະ ແບບອຸກໃຈແຮງວ່າ ເຮົາຄືກັນ. ຄູ່ມື້ນີ້ເວົ້າອີ່ຫຼີ ແບບມັນຕັນເລີຍ ມັນຕັນແຮງເລີຍຫຼໍນະ ຈົນບໍ່ຢາກໄປຖ່າຍຄລິບ ກະຍ້ອນແນວນີ້ແຫຼະ. ມັນມີຫຼາຍອັນຫຼາຍຢ່າງ ປົນເປກັນໄປ. ໂອ້ ບັນຫາຊີວິດນີ້ຕົກມາປີນີ້ ເຮົາຖືວ່າໜັກແຮງເດ້ ຄືໜັກແຮງ. ຄັນແມ່ນວ່າເຮົານະ ຄັນແມ່ນວ່າເຮົາໄດ້ໄປ ສົມມຸດວ່າເນາະ ຄືເຮົາໄດ້ໄປຊື້ໜໍ່ໝອກໜໍ່ໄມ້ຊ່ອຍເຂົາເຈົ້ານີ້ ເຮົາໜຶ່ງມາ ເຮົາກໍໄດ້ຊ່ວຍເຂົາເຈົ້າແດ່ແມ່ນບໍ່ ຄືແຕ່ເກົ່ານະ. ຄືແຕ່ເກົ່າເຮົາຊ່ວຍເຂົາເຈົ້າແດ່ ແລ້ວກະເຮົາເອງກໍໄດ້ຍອດວິວຈາກຄລິບທີ່ເຮົາຖ່າຍນັ້ນ ກໍໄດ້ເງິນແດ່ ບາງເທື່ອ FC ເຂົາເຈົ້າຊັບພອດນັ້ນອັນນີ້ກໍຍັງພໍໄດ້ແດ່. ຄູ່ມື້ນີ້ເຮົານີ້ບໍ່ໄດ້ໄປຖ່າຍຄລິບ ແລ້ວກະຍອດວິວກໍບໍ່ມີນີ້ ເຮົາບັດເບິດໃນເຮືອນນະເດີ ໃນເຮືອນເຮົານະບໍ່ມີຜູ້ໃດຫາເງິນ ມີແຕ່ເຮົາເປັນເສົາຫຼັກຜູ້ດຽວເດ້ ເພາະເຮົາກໍບໍ່ໄດ້ເຮັດວຽກຫຍັງ ເພາະເຮົາກໍເຖົ້າແລ້ວ. ບັດນີ້ຄືທາງແຟນເຮົາກໍບໍ່ໄດ້ເຮັດວຽກຫຍັງ ແບບທຸກຄົນນີ້ຄືແບບມີແຕ່ເຮົາເປັນຄົນດຽວທີ່ວ່າເຮັດວຽກ. ຄູ່ມື້ນີ້ນອນແຕ່ລະມື້ ເວົ້າອີ່ຫຼີ ນອນກໍແຈ້ງຄູ່ມື້ເລີຍ. FC ກໍຖາມຫາຢູ່ວ່າເຮົານະໄປໃສເດ້ ວ່າບ່າວບິນລີໄປໃສ ເຫັນເຂົາເຈົ້າຄອມເມັນຫຼາຍຢູ່ວ່າ ຊ່ວງເຮົາລົງຄລິບນ້ຳຖ້ວມນີ້. ບັດນີ້ເຮົາກໍບໍ່ແມ່ນວ່າບໍ່ຢາກໄປດອກ ຢາກໄປແຫຼະ ແຕ່ວ່າເຮົາປະສົບວິກິດເລື່ອງຄ່າໃຊ້ຈ່າຍນີ້ແຫຼະ ນ້ຳມົກນ້ຳມັນແດ່ ແລ້ວກະຍອດວິວ ມີຫຼາຍສິ່ງທີ່ເຮັດໃຫ້ເຮົາອຸກໃຈ. ເຮົາໃນເພຈເຮົາຍັງບໍ່ໄດ້ເອົາລົງເລີຍ ຫາກໍເອົາລົງມື້ວານມື້ຊືນໃນຊ່ວງນ້ຳຖ້ວມນີ້ແຫຼະ. ເຮົາບໍ່ຕ່າງຫຍັງກັນ ເຮົາຄືກັນ ບໍ່ໄດ້ ບາງຄົນຖາມຫາພວກເຮົາຫຼາຍໆ ແຕ່ວ່າບໍ່ເຫັນພວກເຮົາຖ່າຍຄລິບ ເຮົາເປັນເດືອນແລ້ວບໍ່ຖ່າຍຄລິບ ເນື່ອງຈາກດຽວນີ້ນະ ເອົາຕີນໄກ່ໜ້າຜາກນະ ວ່າຊັ້ນຊະ ບໍ່ແມ່ນເອົາມືໄກ່ໜ້າຜາກ ນອນແຈ້ງແຫຼະ ນອນແຈ້ງໆພຸ້ນແຫຼະ ຈຶ່ງຢາກນອນ ຈຶ່ງໄດ້ນອນ. ເຮົານີ້ ນອນບໍ່ຫຼັບ ດຽວນີ້ນະສ່ຽວ ຄືເລື່ອງເຂົ້າຈົມນ້ຳນີ້ໜຶ່ງ ເຂົ້າປຽກນ້ຳນີ້ ປຽກນ້ຳລະໜຶ່ງ ສອງມານີ້ມາອຸກໃຈແຮງເລີຍຫຼໍ ເລື່ອງນ້ຳຕາພັງເຊເຈື່ອນນະ ມັນເຂົ້າໄປຈຸເຮືອນເຮົານະ ອີກປະມານ 5 ແມັດນີ້ ອັນນີ້ມັນບໍ່ທັນວິດຍາມຝົນຊ້ຳ ມັນຈຸເຮືອນເຮົາແຫຼະ. ສອງມາບັດນີ້ ເຮົານີ້ ວຽກງານຂອງເຮົາເອງທີ່ເຮົາເຮັດຄູ່ມື້ນີ້ ເຮົາເຮັດຢູທູບນະ ມັນບໍ່ມີລາຍໄດ້ຄືແຕ່ກີ້ອັນນີ້ນະ. ແລ້ວກະສອງມາກະເລື່ອງ ເຮົາບໍ່ໄດ້ໄປນັ້ນໄປນີ້ FC ຄືແຕ່ເກົ່າ FC ເຮົາຫຼາຍເດ້ ຄົນເບິ່ງຫຼາຍ ຢູທູບມັນກະເປັນຢູທູບຍອດວິວຂຶ້ນ ເຮົາກະສາມາດໄດ້ເງິນແດ່ ແລ້ວກະ FC ເພິ່ນຊັບພອດແດ່. ຄຸມື້ນີ້ຖືວ່າມືດແປດດ້ານເລີຍ. ຄືກັນເລີຍ. ໂຕຮູ້ບໍ່ ນາເຮົາໂຕທີ່ເຮົາໄປເບິ່ງຕອນນັ້ນນະ ບໍ່ມີແລ້ວໃດ໋. ເປັນຫຍັງ? ຄືຂາດລຽບພຽງໝົດເລີຍແລ້ວໃດ໋ ບໍ່ມີນາແລ້ວໃດ໋ ເຂົ້າບໍ່ເຫຼືອຈັກຕົ້ນ. ຄັນໄຮ່ຄັນນາ ເອື້ອຍເຮົາຈ້າງເຂົາໄປດຸດໄປຈົກໝົດຢູ່ 50 ລ້ານກີບ ເກືອບແສນບາດ ປະມານແສນບາດນີ້ແຫຼະ. ຄືໜອງປາອີ່ຫຍັງກໍຄືແບບບໍ່ມີແລ້ວໃດ໋ ດິນມາຖົມໝົດແລ້ວ. ມັນເປັນຫຍັງນະ? ນ້ຳຖ້ວມນີ້ແຫຼະ. ການຊັບຊາວໃໝ່ແຫຼະ ຄືຄັນນານະບໍ່ມີ ດຽວນີ້ພວກເຮົາບໍ່ມີນາເລີຍ ບໍ່ມີຈັກຕາໜຶ່ງກະພວກເຮົາບໍ່ມີເລີຍນາ ຄືມັນເຮັດກວາດລ້າງໄປໝົດເລີຍ ຄັນນາປິວໄປໝົດນະ. ປີນີ້ຖືວ່າປະສົບບັນຫາຫຼາຍຢ່າງແຮງເນາະ. ເຮົານະ ເວົ້າຕົງໆໂລດກໍໄດ້ ແບບ FC ຖາມເຮົາອີ່ຫຼີອີ່ຫຼໍໄດ້ວ່າ ເປັນຫຍັງຄືວ່າຄືງຽບໄປເລີຍນະ ເປັນຫຍັງຄືວ່າແບບອັນນັ້ນເລີຍ ບິລລີໄປໃສແລ້ວ. ຊ່ວງໜຶ່ງສ່ຽວ ຊ່ວງໜຶ່ງນະ ເຮົາເຄີຍເຮັດຄລິບລົງຢູທູບ ຈົນວ່າເຮົາວ່າຊິຢຸດເຮັດຢູທູບຫັ້ນນະ ຊຶ່ງເຮົາເວົ້າຊິຢຸດເຮັດຢູທູບ ເພື່ອເຮົາຢາກໄປທຳງານບ່ອນອື່ນຫັ້ນນະ ທຳງານກໍຄືເວົ້າງ່າຍກໍໄປເຮັດງານຫັ້ນນະ ເຖິງເຮົາຊິປະຢູທູບ ແຕ່ວ່າບັດນີ້ຄິດໄປຄິດມາວ່າ ໂອ້ຍ ເຮົາກໍອຸກໃຈຢູ່ວ່າເຮົາກໍເຮັດຢູທູບຈົນມີຄົນຮູ້ຈັກຫຼາຍແລ້ວນະ ແຕ່ວ່າຄັນເຮົາກັບໄປເຮັດງານອີກນີ້ ມັນກໍຮູ້ສຶກແບບວ່າຄືວ່າບໍ່ຄັກນະ ແລ້ວກະໜຶ່ງມາກໍບໍ່ສະບາຍໃຈຕົວເອງນະວ່າ ຄືເຮົານີ້ເປັນຄົນທີ່ວ່າມັກເຮັດຢູທູບຫັ້ນນະ. ເຮົານີ້ມີແຕ່ທາງອອກທາງດຽວ ຄືສູ້ໃຫ້ມັນສຸດຄວາມສາມາດຂອງເຮົາ. ແລ້ວກະຄື FC ນີ້ ບາງຄົນເພິ່ນຕິດຕໍ່ເຮົາບໍ່ໄດ້ ຄືແຕ່ເກົ່ານີ້ ດຽວນີ້ຄັນໂທລະສັບນີ້ກໍມີແລ້ວ ເຫຼືອໂທລະສັບໜ້ອຍດຽວ. ແຕ່ເກົ່າມີໂທລະສັບນ້ອຍ ມັນມີລາຍເດ້ ເວລາເຮົາເຮັດຄລິບແລ້ວ ເຮົາຈະເອົາຂຶ້ນໃນໜ້າຄລິບເດ້ ມີລາຍ. ແຕ່ວ່າໂທລະສັບນ້ອຍນັ້ນກໍຕາຍ ນີ້ຍັງບໍ່ທັນໄດ້ເງິນໄປແປງ ແລ້ວກະຕິດຕໍ່ໄດ້ແຕ່ທາງວັອດແອັບ. ບາດນີ້ຄື FC ແຕ່ເກົ່າເພິ່ນຝາກເຄື່ອງຝາກຂອງມາ ເພິ່ນໃຫ້ໄປແຈກເຄື່ອງແຈກຂອງ ກໍຍັງພໍໄດ້ຄ່ານ້ຳມັນ. ຄືຄູ່ມື້ນີ້ມັນຍອດຢູທູບບໍ່ຂຶ້ນ ແລ້ວມັນກ່ຽວກັນໝົດເລີຍ ແລ້ວເຮົາກໍຕ້ອງຮັບພາລະຫຼາຍໆຢ່າງ ຊຶ່ງມັນເປັນໜ້າທີ່ຂອງເຮົາຢູ່ແລ້ວ ແຕ່ວ່າເຮົານະອຸກໃຈຫັ້ນນະ ອຸກໃຈແຮງ. ເຮົາຄືກັນເນາະ ກ້ອງຄືມົວເຂົ້າ ມົວເຂົ້າ ໂອ້ຍ ມັນກ້ອງນ້ຳເຂົ້າໄດ໋ນີ້. ນ້ຳເຂົ້າ. ນ້ຳເຂົ້າເປັນມົວນີ້. ເຂົານະບອກເຮົາວ່າຈັ່ງຊີ້ ຄືຄົນໃນເຮືອນເຂົາວ່າ ຄັນເຮັດຢູທູບບໍ່ໄດ້ກໍໄປຫາເຮັດງານເປັນຫຍັງຫັ້ນນະ ເວົ້າກັບເຮົານີ້ ເຮົາກໍເວົ້າເລີຍ ຈົນຢາກໄຫ້ເດ້ວ່າ ປົກກະຕິນະ ເຮົາເຄີຍເຮັດຢູທູບ ເຄີຍໄດ້ເງິນເດືອນລະໝື່ນປາຍ ສອງໝື່ນຫັ້ນນະ ຫັກຄ່ານ້ຳມົກນ້ຳມັນອອກກໍເຫຼືອປະມານໝື່ນໜຶ່ງ. ດຽວນີ້ລາຍໄດ້ປະມານ 3-4 ພັນບາດຕໍ່ເດືອນ ບາດນີ້ຄ່າໄຟຄ່າຫຍັງ ໂອ້ ຄິດເບິ່ງ ເພິ່ນຈົນຊວນເຮົາໄປທຳງານນະ ຄິດເອົາ ຄົນໃນເຮືອນຈົນໃຫ້ໄປທຳງານ. ເຮົາເຫັນເຮົາບໍ່ໄດ້ລາຍໄດ້ມາດົນເລີຍເດ້. ເຮົາກໍປະສົບບັນຫາເລື່ອງໂຕນີ້ໜັກເດ້. ເຮົາຮູ້ວ່າເຮົາບໍ່ໄດ້ເງິນຈາກຢູທູບນີ້ ບາດໜຶ່ງເຮົາກໍບໍ່ໄດ້ປະມານ 5 ເດືອນແລ້ວແຫຼະ. ປະມານ 5 ເດືອນແລ້ວ ຄືເຮົາບໍ່ມີເງິນຈັກກີບຈັກບາດເຂົ້າມາເລີຍ. ບັດນີ້ປະສົບຜົນ ໂອ້ ມັນບໍ່ຕ່າງຫຍັງກັນດຽວ ຕ່າງແຕ່ເຮົາຍັງມີບ່ອນຢູ່ເຮົານະ ໃຄແຕ່ເຮົາມີບ່ອນຢູ່. ປະສົບບັນຫາດຽວກັນ ແຕ່ວ່າມັນຈັກເຮັດແນວໃດເນາະ ເຮັດແນວໃດ ຄັນເຮົາວ່າຊິໄປທຳງານທຳຫຍັງ ກໍປະຢູທູບກໍບໍ່ຄືອີກເດ້ ບໍ່ຄັກອີກ ບໍ່ມ່ວນໃນຫົວໃຈ. ເຮົາຕ້ອງສູ້ໃຫ້ມັນສຸດແຫຼະ. ຢູທູບ ຄູ່ມື້ນີ້ຢູທູບເຮົາກໍ ເວົ້າງ່າຍຄືແບບວ່າ ຫ່ວງຢູທູບແດ່ ຫ່ວງເລື່ອງເຮືອນແດ່ ເລື່ອງເຮືອນນີ້ ຄັນໄດ້ມ້າງໄດ້ຫຍັງກໍ ໂອ້ຍ ເສຍດາຍ. ບັດນີ້ສອງມາກໍເງິນຊິໄປຈ້າງຄົນມ້າງແດ່ ຊິຍ້າຍເຄື່ອງມານອກແດ່ ໂອ້ຍ ອຸກໃຈຈຳບໍ່ປິເລີຍບັດນີ້. ບັດມາເຖິງຊ່ວງທີ່ວ່າເຮົາລົງຫັ້ນນະສ່ຽວ ມັນກໍເລີຍເຮັດໃຫ້ເຮົາແບບວ່າ ຄິດບໍ່ອອກບໍ່ເຂົ້າ ຫຼືວ່າ ເວົ້າແບບຈິງໃຈເລີຍ ແບບວ່າອຸກໃຈແຮງຄູ່ມື້ນີ້ນະ ແຕ່ວ່າເຮົານັ້ນແກ້ຫຍັງ ບັນຫາຫຍັງບໍ່ໄດ້ນະ. ມັນບໍ່ແມ່ນວ່າພວກເຮົາບໍ່ພະຍາຍາມ ດຽວນີ້ນະ ພວກການທີ່ພວກເຮົາບໍ່ໄດ້ລົງຄລິບຊຸມື້ນີ້ ໜຶ່ງມາຍອດວິວມັນບໍ່ຂຶ້ນ ແຕ່ວ່າພວກເຮົາສອງຄົນພະຍາຍາມແບບເຮັດວຽກອື່ນໆຢູ່ ດຽວນີ້ບໍ່ແມ່ນວ່າພວກເຮົາບໍ່ໄດ້ເຮັດອີ່ຫຍັງໃດ. ພວກເຮົານີ້ຄືພະຍາຍາມແບບສຸດໆເລີຍຊຸມື້ນີ້ ແຕ່ວ່າເຮົາກໍຍັງບໍ່ຮູ້ວ່າມື້ໃດຊິເປັນມື້ຂອງເຮົາຊື່ໆ ແຕ່ວ່າບາງເທື່ອກໍທໍ້ແດ່ ຖອຍແດ່ ກໍວ່າ ແຕ່ເຮົາກໍລຸກໄວຢູ່ ເລື່ອງລຸກໄວ ລຸກໄວກໍລົ້ມໄວຄືກັນ ມັນຄຶດມາມັນຕ່ຳ ບາງເທື່ອເຮົາກໍອ່ອນໂຍບໂລດ ບາງເທື່ອກໍພໍມີກຳລັງໃຈກໍລຸກຂຶ້ນອີກ ມັນເປັນແບບນັ້ນນະ ລົ້ມລຸກຄຸກຄານໄປຢູ່ຊຸມື້ນີ້ນະເນາະ. ຊຸມື້ນີ້ ເຈັບປວດຫົວເລີຍ ຄິດບໍ່ອອກ ປວດຫົວແຮງເນາະ ປວດຫົວເລື່ອງເຮືອນ ໂອ້ຍ ຫຼາຍຢ່າງ ຄືພີ່ນ້ອງເຮືອນນ້ຳຖ້ວມ ຮືອນໂຕເອງແດ່ກໍນ້ຳຖ້ວມ ຊ່ວຍເຂົາກໍຊ່ວຍຫຍັງບໍ່ໄດ້ ໂຕເອງແບບລາຍໄດ້ຢູທູບບໍ່ຄືເກົ່າ ຊ່ວຍເຂົາບໍ່ໄດ້. ເຮົາຄືກັນ ເຂົາເວົ້າ ມາຊ່ອຍແດ່ວ່າ ຈັກຊິຊ່ອຍແນວແບບໂຕເຮົາເອງ ເຮົາຮູ້ສະພາບຂອງເຮົາເອງເດ້ ເຮົາຮູ້ສະພາບຂອງເຮົາເອງວ່າເຮົາຊ່ອຍຜູ້ໃດບໍ່ໄດ້ ເພາະວ່າໂຕເຮົານີ້ກໍຂາດເຂີນກັນ ຄັນເຮົາຊິ ມັນບໍ່ມີວ່າຊັ້ນຊະ ມັນໝົດແລ້ວ ຄືກອງດິນຊາຍນີ້ ມັນມີກອງ ເຮົາມີຢູ່ກອງໜຶ່ງ ດຽວນີ້ມັນໝົດແລ້ວ ເຮົາຊິເອົາດິນຊາຍໂຕນີ້ໄປໃຫ້ຜູ້ອື່ນ ມັນກໍບໍ່ໄດ້ ມັນມີເທົ່ານັ້ນແຫຼະ ມັນໝົດໄປແລ້ວ ເຮົາຫາໃໝ່ ມັນກໍຍັງຫາໃໝ່ບໍ່ໄດ້ເດ້. ເອົາ ດຽວຄ່ອຍວ່າກັນເນາະ ດຽວຄ່ອຍລົມກັນດີເນາະ ຄ່ຳມືດແລ້ວ. ຈັ່ງຊັ້ນແຫຼະພີ່ນ້ອງເດີ ເປັນກຳລັງໃຈໃຫ້ພວກເຮົາແດ່ເດີພີ່ນ້ອງເດີ. ດຽວແຫຼະ ຕິດຕາມຖ້າເບິ່ງນຳກັນເນາະ ດຽວຊິເຂົ້າໄປບ້ານເນາະ ຢູ່ປະມານ ບໍ່ມື້ນີ້ກໍມື້ອື່ນແຫຼະ ບາງເທື່ອ ດຽວເບິ່ງໆ ເພາະວ່າຈະພາບ່າວໃຈໄປເບິ່ງນະ ຄາເຟບາງຮຸ່ນ ມີເຮືອນເກົ່າບາງຮຸ່ນໄປໝົດແລ້ວນະ ສວນເຮົາເຮັດໄວ້ຫຍັງກໍໝົດແລ້ວນະ ນ້ຳເຮັດໝົດເລີຍ ພັດໜີເບິດເນາະ ຈົນບໍ່ຢາກເຫຼືອ ເຮືອນພັກພຸ້ນກໍເຈາະ ເຮືອນພັກພີ້ກໍເຈາະ ຈົນແບບວ່າ ເມື່ອຍແຮງ ຄິດບໍ່ເຂົ້າບໍ່ອອກ. ເອົາເນາະ ພີ່ນ້ອງເນາະ ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ ເປັນກຳລັງໃຈໃຫ້ທຸກໆຄົນທີ່ປະສົບບັນຫາເດີ. ດຽວໄປກ່ອນພີ່ນ້ອງເອີຍ ສະບາຍດີເດີ.